ເຈົ້າ ສະບາຍດີຫົວໜ້າ. ຮາໂຫຼ ສະບາຍດີ ສະຫາຍຢູ່ໃສນີ້? ໂອເຄ ຊັ້ນດຽວນີ້ມີວຽກດ່ວນເຂົ້າມາ ມີການວາງລະເບີດຢູ່. ອໍ ມີຫຍັງໃຫ້ເຮົາຊ່ວຍບໍ່ເນາະຫົວໜ້າ? ດຽວນີ້ໄດ້ສົ່ງພິກັດໃຫ້ສະຫາຍແລ້ວ ທຸກສິ່ງທຸກຢ່າງວຽກທີ່ນີ້ຢາກໃຫ້ສະຫາຍແກ້ໄຂແລະໃຫ້ມັນຈົບສຳເລັດ. ເຈົ້າ. ແລ້ວເຈົ້າຄ່ອຍຂຽນລາຍງານຂຶ້ນມາໃຫ້ຂ້າພະເຈົ້າ. ເຈົ້າ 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 ລົງນະ ອຸ້ຍ. ຮາໂຫຼ. ເຈົ້າ ໂລດຫົວໜ້າ ເຮົາຊິບໍ່ເຮັດໃຫ້ຜິດຫວັງ. ໂອເຄ. ເອົາມາແຕ່ໃສ? ລຸຍກັນເລີຍ. ໜ້າທີ່ຂອງຂ້ອຍ ຕ້ອງໄປຂັດຂວາງພວກທີ່ຈະໄປວາງລະເບີດ. ຢູ່ນີ້ຫວາ. ລະເບີດໄດ້ຕິດຕັ້ງໃນໄອແພັດນີ້ແລ້ວ ພວກເຮົາກຽມພ້ອມລົງມື. ສູຕ້ອງເບິ່ງຕົ້ນທາງໃຫ້ດີໆເດ້. ດຽວຂ້ອຍໄປເບິ່ງຝັ່ງນັ້ນເອງ. ພວກເຮົາກຽມປະຕິບັດ. ເອີຍ ພວກເຈົ້າມາເຮັດອີ່ຫຍັງຢູ່ນີ້? ເຈົ້າແມ່ນໃຜ? ເອີຍ ຂ້ອຍຫຼິ້ນນຳແດ່. ມັນເປັນເລື່ອງຂອງເຈົ້າ. ເຈົ້າໄປຫຼິ້ນບ່ອນອື່ນໄປ. ອ້າວ ກ່ອນຂ້ອຍຊິໄປ ຂ້ອຍຂໍເບິ່ງກ່ອງລະເບີດ. ຈັດການມັນ. ເວົ້າດີໆ ມັກໃຊ້ຄວາມຮຸນແຮງ ດຽວຈັດໃຫ້. ເຮັດລະບາດນີ້ ນັບຖອຍຫຼັງ. ເຮີ້ຍ ເຮັດຫຍັງ? ມຶງຄືຕາຍຍາກແທ້? ມາ ດຽວກູຈັດໃຫ້. ຈັ່ງແມ່ນຕາຍຍາກຕາຍຊ້າ. ມຶງເປັນໃຜເກາະ? ຂ້ອຍເປັນສາຍລັບ. ມາ ເຮົາມາດວນກັນດຽວໆ. ຈັ່ງແມ່ນຫາເລື່ອງໃສ່ໂຕ. ສາຍລັບປັນຍາອ່ອນ. ເຈົ້າຄືລູກນ້ອງເຈົ້າຫັ້ນແຫຼະ ສີມືໂລໆຄືກັນຫັ້ນແຫຼະ. ມຶງເຮັດມາ.